າ ພໍ່ແມ່ພີ່ນ້ອງ ສະບາຍດີອີກເທື່ອໜຶ່ງເດີ. ແລ້ວກະເຫັນແມ່ປ້າເພິ່ນເນາະ ເພິ່ນນັ່ງຫຼິ້ນຢູ່ດອກ ແຕ່ວ່າເຮົາຊິມາຖາມເພິ່ນກ່ຽວກັບໝູ່ບ້ານນີ້ເນາະ. ໝູ່ບ້ານນີ້ກະຖືວ່າເຮົາເຂົ້າມາແລ້ວກະຖືວ່າຖີ່ກັນແຮງເນາະ ໝູ່ບ້ານນີ້ກະຫຼັງຄາເຮືອນກະຕິດກັນ. ສະບາຍດີ. ສະບາຍດີ. ໂດຍ. ແລ້ວຕະກີ້ໄປຢູ່ໃສລະ? ເຮົານີ້ຢູ່ຕາແຫຼວຫັ້ນແຫຼະ. ເອົ້າ ຢູ່ນຳ ນ້າສາວ. ເອີ ຢູ່ນຳນ້າສາວ. ແມ່ນ. ເຮົາຖາມແດ່ ໝູ່ບ້ານນີ້ມີຈັກຫຼັງຄາເຮືອນ? ຈັກແລ້ວເດີ ເຂົາອອກໃໝ່ນີ້ຫຼາຍແລ້ວເດ້. ໂອ້ ເຮັດແລ້ວເພິ່ນຈົນເພິ່ນມາຈົນນານໆແລ້ວ. ຂ້ອຍຍັງບໍ່ຄ່ອຍ ກະຊິປະມານ ປະມານຍັງບໍ່ໄດ້. ເອີ ປະມານບໍ່ໄດ້ເນາະ ເພາະວ່າມັນ ເຂົາຂະຫຍາຍອອກມາຕະຫຼອດເນາະ. ເອີ ນີ້ແຫຼະ. ໂອ້ ບັດອັນນີ້ນີ້ເດ້ ນີ້ ແທງນ້ຳນີ້ ເພິ່ນເລີ່ມມາເຮັດເດີ ນີ້ຄືມາຄັກແທ້ອັນນີ້. ໂຄງການ. ໂອ້ ໂຄງການ. ແມ່ນ. ໂອ້ ໃຜຢາກໃຊ້ ໃຜຢາກກິນ ໄດ້ໝົດ. ເອີ ແມ່ນຢູ່ ໃຜຢາກເຂົ້າ ໃຜບໍ່ມີນ້ຳກະຕັກຢູ່ໝ່ອງດຽວນີ້ແຫຼະ ແລ້ວກະເສຍແຕ່ລະເດືອນຫັ້ນ ເດືອນໜຶ່ງລະຜູ້ລະ 10,000. ເດືອນໜຶ່ງ 10,000. ແມ່ນ. ໂອ້ ຫັກມາຕັກເອົາຢູ່ນີ້. ແມ່ນ. ມາຫາບເອົາຢູ່ນີ້. ແມ່ນ. ໂອ້ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າເພິ່ນຊິໃສ່ໂຕໂຢໄປເຮືອນ ບໍ່ແມ່ນ ມາຕັກເອົາ. ຊັ້ນຫັ້ນເຂົາວ່າ ເຂົາບໍ່ຢາກຍາກ ກະຊື້ໂຕໂຢເຮືອນໃຜເຮືອນມັນ ກະເປັນເຮືອນໃຜເຮືອນມັນ ກະເສຍໄຟເຮືອນໃຜເຮືອນມັນ. ໂອ້ ຜູ້ບໍ່ມີໄຟກະຕັກຢູ່ຫັ້ນໝ່ອງເກົ່າ. ໂອ້ ເອົາແບບຕັກເອົາຊະສະບາຍເນາະ. ແມ່ນ. ໂອ້ ຜູ້ບໍ່ກະມີຢູ່ ຫາກມັນ ໄຟເຮົາເປີດໄຟ ໄຟເຂົ້າຢູ່ບ່ອນໃດລະ ມັນເລີຍນ້ຳບໍ່ຂຶ້ນ ເລີຍຍັງບໍ່ໄດ້ສ້ອມ ເລີຍກະມາຕັກຢູ່ນີ້. ໂອ້ ຖ້າມັນໄດ້ເລີຍກະບໍ່ໄດ້ຕັກ. ເອີ ເວົ້າງ່າຍໆ ກະຄືຢູ່ນີ້ນ້ຳສ້າງລວມ. ແມ່ນ ເພິ່ນມີ. ໂອ້ ພໍ່ແມ່ພີ່ນ້ອງ ເພິ່ນມີໂຄງການເນາະ ບ້ານປ່າກ້ວຍ ພໍ່ແມ່ພີ່ນ້ອງ. ແມ່ນ. ໂອ້ ດີມົກດີໃຈນຳໝູ່ບ້ານເພິ່ນ ກະເປັນໝູ່ບ້ານນ້ອຍໆເນາະ ຢູ່ເຂດຊົນນະບົດເດ້ ພໍ່ແມ່ພີ່ນ້ອງ. ອັນນັ້ນຈະເປັນເຮືອນແມ່ປ້າເພິ່ນແມ່ນບໍ່ ທາງພຸ້ນເນາະ. ເປັດໄກ່ກັນຫຼາຍ ຢູ່ກັບລູກ. ຜົວເດ້ຊະ? ຜົວຕາຍແລ້ວເພິ່ນວ່າ ຢູ່ກັບລູກ ພໍ່ແມ່ພີ່ນ້ອງ. ຕາຍ ໜູຄົບ. ໜູຄົບ. ແມ່ນ. ໜູນ້ອຍນີ້ ໜູໃຫຍ່? ໜູພຸກ ໜູໃຫຍ່ ອັນກ້ວຍມັນ ໃຫຍ່ ໃຫຍ່ຫັ້ນເດ້ ເຮົາຂຸດໄປຂຸດ ອັນໄກ່ມັນຄົມນະ. ໂອ້ ມັນກັດບໍ່? ຄົບແລ້ວເຮົາກະໄປລ້ຽງຄວາຍຍາມນີ້ແຫຼະ ແລ້ວກະເຫັນ ແລ້ວກະໝູ່ ແລ້ວກະຂຸດ ແລ້ວກະເອົາຕຸ່ມກົບກະໄປຕໍ່ໃນຮູແພ້ວມັນ. ໂອ້ ໄປຕໍ່ໃນຮູແພ້ວ ແລ້ວກະວ່າຊິຫັກແກ້ວມັນ ແລ້ວກະໄປຈຸ່ມນ້ຳ ແລ້ວສະເລົານະ ສະເລົານ້ຳຫັ້ນນະ ວ່າໃຫ້ມັນເຍົາ ແລ້ວວ່າຊິຫັກ ພໍດີມັນຄົບ ຄົບກະບໍ່ໄດ້ໄຂ່ ບໍ່ໄດ້ຫຍັງ ເຫັນແຕ່ວ່າປາກແປ້ວມັນຄົບຊື່ໆ. ມາແລ້ວເຖົ້າເອີຍ ວ່າໜູຄົບ. ຄົບກະຄົບ ຫາກລາວບໍ່ໄດ້ບອກເດີ ຊວນໄປໂຮງໝໍລາວກະບໍ່ໄປ. ໂອ້ ມີແຕ່ວ່າໄປວ່າເອົາຢູ່ບ່ອນເພິ່ນຢູ່ ບ່ອນດອນຫໍ ແຄມດອນຫໍ ບໍ່ແມ່ນໂຕຢູ່ດອນຫໍ ບ່ອນມາເຮສັກເນາະ. ໂອ້ ທາງໜ້າເຮືອນຫຼັງຂ້ອຍເອງຫັ້ນນະ. ເອີ ແຕ່ວ່າລາວໄປຫາລາວກາງບ້ານນັ້ນລະ ມື້ທີສາມລາວເສຍນະ. ລາວວ່າ ໂອ້ ລາວໄປຫາລາວກາງບ້ານ ຂ້ອຍວ່າ ໄປນະເຖົ້າເອີຍ ຕາເວັນຄ່ຳປານນີ້ ໄປນະ ເຮົາໄປກວດຢູ່ໂຮງໝໍ ເຮົາໄປສັກ. ຄ່ຳມາແລ້ວກໍມືດຕື້ໆ ບໍ່ມີໃຜຢູ່ເຮືອນ. ບໍ່ໄປກໍບໍ່ໄດ້ເປັນຫຍັງ ບັດລາວເລາະໄປໃນກາງບ້ານຫັ້ນ ກະລາວໄປລ້ຽງຄວາຍເບິດມື້ເບິດເວັນ ໄປຫາລ້ຽງຄວາຍກະ ລາວວ່າ ພຸ້ນເດີເຖົ້າເອີຍ ຄວາຍຂ້ອຍຢູ່ເຮືອນຈຸນັ້ນ ເອີ ຂ້ອຍເຈົ້າບໍ່ໄລ່ກະຢ່າ ຂ້ອຍກໍຊິໄປໄລ່ເອງ. ລາວວ່າຄັນມັນຂຶ້ນຫັ້ນ ດິດໆໆ ລາວວ່າຮອດພີ້ແລ້ວມັນກັບ. ໂອ້ ຄັນເຂົ້າຂີ້ເຮ່ນີ້ຂ້ອຍນີ້ຕາຍ ລາວກໍຫາລາວກາງບ້ານ ພັດຜູ້ເມຍນີ້ລາວບໍ່ໄດ້ບອກວ່າ. ໂອ້ ລາວໄປເວົ້າສູ່ໝູ່ຟັງເນາະ ສູ່ໝູ່ຟັງ ລາວກໍຍ່າງອຸ້ມໜ້າເອິກເຊີຍ ຫັກຊິເຫງົາໆເຊົາໆນີ້ແຫຼະ. ໂອ້ ແບບຊິເຈັບໆແດ່ເນາະ ວ່ານີ້ເນາະ. ລາວວ່າດິດໆໆໆ ຂຶ້ນຮອດພີ້ແລ້ວມັນກໍກັບ. ເອີ ຄັນເຜື່ອເຂົ້າຮອດຂີ້ເຮ່ນີ້ ແປວ່າຕາຍ ລາວກໍເວົ້າຊີ້ແຫຼະ. ເອີ ໄປຫາລາວກາງບ້ານ ບັດລາວເສຍແລ້ວລາວຈະບອກ. ເອີ ຕາເວັນເພິ່ນນີ້ແຫຼະ ຕາເວັນຕົກ ຜູ້ເມຍນີ້ກໍເຮັດກິນແລ້ວ ແລ້ວໜຶ້ງເຂົ້າໜຶ້ງນ້ຳໃຫ້ກິນ ແລ້ວຍັງບໍ່ໄດ້ແຕ່ງພາເຂົ້າສູ່ກິນ. ເອີ ແຕ່ງ ຂ້ອຍນອນຫຼິ້ນກັນເດີເຖົ້າເອີຍ ເພິ່ນວ່າ. ເອີ ຫ້ອງລາວເຄີຍໄອ ກໍວ່າລາວໄອ. ເອີ ຂ້ອຍກໍນັ່ງຢູ່ຊີ້ແຫຼະ ເຮືອນຜູ້ໜຶ່ງຢູ່ຫັ້ນ. ເອີ ຂ້ອຍກໍງ່ອຍຫັ້ນ ຂ້ອຍກໍນັ່ງງ່ອຍ. ໂອ້ ຄັນເປັນມາຄ່ຳຈັກໜ້ອຍ ຈະເອົາໄປເອົາລົດເອົາລາງຢູ່ໃສໄປ ຂ້ອຍວ່າລົດໝູ່ຈະເອົາໄປໃຫ້ຢືມໄປຄ່ຳກາງຄືນ ໃຜຊິຢູ່ເຮືອນນີ້ອີກ. ເພິ່ນກໍບໍ່ໄດ້ເປັນຫຍັງ. ເອີ ນອນກ່ອນເດີເຖົ້າເອີຍ. ເອີ ຂ້ອຍນອນກ່ອນເດີເຖົ້າເອີຍ ຂ້ອຍນອນເບິ່ງຫຼິ້ນ ນອນກະ ແຕ່ກໍບໍ່ໄດ້ເບິ່ງເຊຍ ເວົ້າແຕ່ເວົ້າກັບເຮືອນຕໍ່ກັນ. ເອີ ຄືລາວໄອນີ້ແຫຼະ ສອງບາດສາມຫັ້ນ ຫົວຕົກໝອນເລີຍ. ໂອ້ ລາວໄປເລີຍໃດ໋ ລາວບໍ່ໄດ້ຍ່ຽວເຮຍໃດ໋. ໄມ່ຍ່ຽວເລີຍ. ໄມ່ໄດ້ຍ່ຽວເຮຍ ມີແຕ່ວ່າລີນອອກ. ໂອ້ ລີນອອກ. ແບບເບິ່ງລັກສະນະແບບຄືລາວເຈັບເນາະ ແບບນັ້ນ. ຄືລາວເຮັດ ຂ້ອຍວ່າຊີ້ແຫຼະ ຂ້ອຍກໍຍັງເວົ້າຢູ່ເດີ ບໍ່ຄິດວ່າລາວຊິຕາຍ. ເອົາໄປຊີ້ແຫຼະ ຄັນຊວນໄປແຕ່ເວັນ ແຕ່ເວັນບໍ່ໄປ ຄັນຄ່ຳມາຈັ່ງໃດ ໃຜຊິໄປ ໂຕບໍ່ມີລົດມີລາງ ຕົວເອງກໍວ່າຊີ້ແຫຼະ. ຜົວເມຍວ່າ ເອີວ່າ ແລ້ວກໍພໍດີຫົວຕົກໝອນເລີຍ ລີນອອກເລີຍ. ໂອ້ ເບິດ. ເປັນບົດຮຽນເດ້ບັດນີ້ເນາະ. ເບິດເລີຍ. ເບິດ. ສ່ວນຫຼາຍບ້ານເຮົານີ້ ຄັນແບບວ່າຖືກແມ່ຍັງຄົບນີ້ ບໍ່ຄ່ອຍຢາກໄປສັກຢາເນາະ. ຂ້ອຍຊວນໄປບໍ່ໄປແຕ່ກີ້ນະ ຄັນຖ້າວ່າລາວເຈັບລາວຊວນໄປ ແລະພໍ່ພິມໃຈບັງກະລາງເໜືອຫັ້ນເດ້ ລາວວ່າ ໂອ້ຍ ແມ່ດອນເອີຍ ເຈົ້າຄືໂງ່ແທ້ ເປັນຫຍັງເຈົ້າບໍ່ພົ່ນອັນໄມ້ປີ້ງ. ແມ່ນ ຄັນຮູ້ຈັກຂ້ອຍວ່າ ຂ້ອຍບໍ່ໄດ້ເປັນໝໍໄດ້ ຊິຮູ້ຈັກ ຊັ້ນກະແຂ້ວແມວ ເພິ່ນວ່າ ພົ່ນຫັ້ນນະ ພົ່ນລະທານນະ ຄັນລາວເຈັບ ມັນແກ້ພິດ ແກ້ພິດ ລາວວ່າ. ໂອ້ ຊັ້ນກະໄມ້ປີ້ງກະຢາດອກ ປີ້ງ ເຮົາປີ້ງສາລະພັດຫັ້ນເດ້ ລາວວ່າ ພົ່ນແລ້ວກະທາ. ອ້າວ ແນວຮູ້ຈັກຂ້ອຍວ່າເນາະ ມັນບໍ່ໄດ້ເປັນໝໍ ເປັນໝໍນີ້ວ່າໄຄ ຂ້ອຍວ່າ. ແມ່ນ ອັນນີ້ລາວບໍ່ໄດ້ບອກວ່າເຈັບ ລາວມີແຕ່ວ່າບໍ່ໄດ້ເຈັບຢ່າງດຽວ. ໝູ່ເພິ່ນຫັ້ນວ່າ ໂອ້ຍ ໄປນາ ໄປກວດໄປສັກນາ ຈັກໜ້ອຍຕາຍ ຈັກໜ້ອຍ ຫຼອກໝູ່ເດ້. ໂອ້ຍ ຄົນຄືຂ້ອຍຊິໄປຕາຍງ່າຍ ບໍ່ມີທາງ ຂ້ອຍບໍ່ໄດ້ເຈັບ. ລາວຍັງເວົ້າຢູ່ຫັ້ນນະ. ໃຈແຂງເນາະ. ໂອ້ ໃຈແຂງ ບໍ່ໃຫ້ເມຍໂຕະນະ. ໂອ້ ຕາຍກໍຕາຍເອົາບາດດຽວ. ຢູ່ນຳລູກ. ໂອ້ ເພິ່ນກໍຢູ່ນຳລູກ ພໍ່ແມ່ພີ່ນ້ອງ ນີ້ ລູກສາວສອງ ຢູ່ແຖວນີ້ ອັນ ຈະພາກັນນິຍົມກັນລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍເດ້ນີ້ ເຕັມໄປໝົດເລີຍ ພໍ່ແມ່ພີ່ນ້ອງ. ໂອ້ ເບິ່ງ ຍ່າງໄປເບິ່ງກ່ອນ ນີ້ ພໍ່ແມ່ພີ່ນ້ອງ ເຮືອນຊານບ້ານຊ່ອງເພິ່ນ ປະມານນີ້ເນາະ ງົວຄວາຍເຕັມຕາລ່າງວາງເຮືອນ. ຮະ ແມ່ນອີ່ຫຍັງເນາະ ສຽງອີ່ຫຍັງຄືມາແຕະຕຸ່ມໆຢູ່ນີ້. ອັນນີ້ກໍຄືເຮືອນແມ່ປ້າກີ້ໜຶ່ງນີ້ແຫຼະເນາະ ກໍຈະຢູ່ແບບແຈກຢາຍກັນຢູ່ນີ້ຫຼັງໜຶ່ງ ຂ້າມປ່າໄປພຸ້ນກໍຫຼັງໜຶ່ງ ແຕ່ວ່າເຮືອນເພິ່ນນີ້ ປາຕິໂທ ດຸຂະໜາດໃດນີ້ເນາະ. ເນາະ ຄົນດຸຄົນໝັ່ນນີ້ ເບິ່ງແດ່ ພື້ນນີ້ເຕັມເລີຍພີ່ນ້ອງ ຕາລ່າງວາງເຮືອນ. ປາຕິໂທ ສະອອນພື້ນເພິ່ນເນາະ ກອງຖ້ວມຫົວບັກໃຫຍ່ໆ ເຮັດກິນເພິ່ນລະເດ້ ທາງນັ້ນເດ້ ໜຶ້ງເຂົ້າບໍ່? ອັນນີ້ຄືເຮືອນເພິ່ນເນາະ ພໍ່ແມ່ພີ່ນ້ອງເນາະ ໜຶ້ງເຂົ້າເປົ່າໄຟ ແລ້ວຕົກມາລະດູ ແມ່ນຊ່ວງແລງເນາະ ຊ່ວງແລງ 4-5 ໂມງ ງົວຄວາຍນີ້ຈະອອກມາເນາະ ຫາຢູ່ຫາກິນ ເຫັນບໍ່? ໄປ ໄດ້ຍ່າງເບິ່ງທຸກຄົນ ເຂດຊົນນະບົດເນາະ ບ້ານນອກ ບ້ານນາເຮົາ. ບ່ອນນີ້ຈະເປັນບ່ອນເພິ່ນອັນນັ້ນນ້ຳເດີ ບ່ອນເພິ່ນໃຊ້ນ້ຳ ບ່ອນເພິ່ນໃຊ້ນ້ຳເດີ ໂຕນີ້ ຍ່າງເບິ່ງນຳກັນ. ນີ້ນ້ຳເພິ່ນນີ້ຈະໄດ້ຂຶ້ນມານີ້ເນາະ. ໂອ້ ໝູ່ບ້ານເພິ່ນນີ້ ເບິ່ງແດ່ໝູນີ້ ອຸດໆໆໆ ໂອ້ ໝູຜີຂະໜາດເລີຍ. ໂອ້ ຈະເປັນໂຄງການເພິ່ນນີ້ ສົ່ງເສີມສາທາລະນະສຸກອະນາໄມ ຖ່າຍນ້ຳບາດານ ຄວາມຮູ້ທາງດ້ານສາທາລະນະສຸກ. ໂອ້ ນີ້ໆໆ ເພິ່ນອ້ອມມານີ້ ກົກມະນາວຫັ້ນນະ. ໂອ້ ປິດໄວ້ນີ້. ໂອ້ ນາງນ້ອຍນີ້ໄດ້ອີ່ຫຍັງເດ້ ອັນນັ້ນເດ້ ໄປຊ່ອນ ໂອ້ ໄປຊ່ອນກົບຊ່ອນຂຽດ ຊ່ອນປາຊິວ. ໂອ້ ໄດ້ຢູ່ບໍ່ຫັ້ນນະ? ສົງໄສຂອງບ່າວວ່ອງໆ ແລ້ວເພິ່ນມີເຍີະຖາມແລ້ວຫັ້ນນະ. ໄດ້ຢູ່ບໍ່ອີ່ຫຼອຍ? ໄດ້ໜ້ອຍດຽວເພິ່ນວ່າ. ນີ້ ອັນນີ້ເຮືອນເຈົ້າບໍ່ນີ້? ໂອ້ ເຮັດໂຮຄັກອີ່ຫຼີເນາະ ຄັກອີ່ຫຼີພີ່ນ້ອງ ທີ່ຈົນວ່າອັນນີ້ເຮົາບໍ່ໄດ້. ນີ້ເດ້ ຈະຢູ່ຕາມນີ້ເລີຍເນາະ ຍາມລົມພັດມານີ້ບໍ່ໄດ້ເຂົ້າມາເດ້ນີ້. ມັນອັນ ມີຕົ້ນໄມ້ບັງຢູ່ພີ່ນ້ອງ. ໂອ້ ເຈົ້າເຮັດຄັກອີ່ຫຼີເນາະ. ເບິ່ງແດ່ ເພິ່ນມັດໂຮນີ້ ຈົກເຮົາບໍ່ໄດ້ເລີຍທຸກຄົນ. ໄປເດີ ພາກັນຍ່າງໄປເບິ່ງກ່ອນເນາະ. ໝູ່ບ້ານນີ້ແຖວເຂດຊົນນະບົດກໍຈະປະມານນີ້ເດີ ການຫາຢູ່ຫາກິນເພິ່ນນີ້ ຫາກິນຕາມຫ້ວຍຕາມຮ່ອງເນາະ. ນີ້ເຫັນບໍ່ ບ້ານເພິ່ນຈະຢູ່ອັນເປັນກຸ່ມເປັນກຸ່ມຢູ່ເນາະ. ອັນນີ້ຄືໝູ່ບ້ານໃນເຂດຊົນນະບົດເດີພີ່ນ້ອງ ເຂດຊົນນະບົດຈະປະມານນີ້ເນາະ. ໂອ້ ບາງເຮືອນເພິ່ນກະອັນ ອັນນັ້ນເດ້ ເພິ່ນຕ່ຳຫູກເນາະ ຕ່ຳຫູກ ຕ່ຳແຜ່ນແພ FC ທຸກຄົນ. ໂອ້ ເຮືອນຊານບ້ານຊ່ອງ ນີ້ ຕຸ່ມໃສ່ກົບກໍມີເນາະ. ຕັ້ງແຕ່ວ່າໝູ່ບ້ານນີ້ເພິ່ນກໍບໍ່ໄດ້ຕຳເຂົ້າແລ້ວເດີ ເພິ່ນເຊົາຕຳເຂົ້າຕຳນ້ຳແລ້ວ. ນີ້ເດ້ ຍັງເປັນຜ້າກະຈາດແບບເກົ່າຢູ່ເດ້. ມີໂປ່ງເຢມ ມີໂປ່ງເຢມໄຂ່ເຂົ້າໄຂ່ອອກອີກ. ໂອ້ ເພິ່ນເຮັດອີ່ຫຍັງເດ້? ສະບາຍດີແມ່ປ້າ. ເຮັດອີ່ຫຍັງເນາະ? ອັນນີ້ຕຳແຜ່ຕະໂລບໍ່? ໂອ້ ຕຳແຜ່ຕະໂລ ຕຳຂາຍບໍ່? ໂອ້ ຕຳໄວ້ໃຊ້ເນາະ. ນີ້ເອີຍພີ່ນ້ອງ ຫາເບິ່ງຍາກເດ້ ເຂດຊົນນະບົດເຮົາເນາະ ກໍຍັງມີຕຳຫູກຢູ່ເນາະ. ນີ້ ໂອ້ ແມ່ປ້າເພິ່ນຕຳຫູກ ແມ່ປ້າແມ່ໃຫຍ່ເພິ່ນແຫຼະ ເອີ້ນແມ່ໃຫຍ່ແຫຼະ ພໍ່ແມ່ພີ່ນ້ອງ ເຮົາກໍສ່ຳລູກສ່ຳຫຼານເພິ່ນແຫຼະ. ນີ້ ໂອ້ ຕຳເອງເນາະ. ຈັກມື້ເດ້ຈັ່ງຊິແລ້ວນີ້ ຮອດເດືອນບໍ່? ບໍ່ຮອດດອກ. ໂອ້ ບໍ່ຮອດເດືອນ. ນີ້ ແຕ່ຜູ້ຕຳບໍ່ເປັນນີ້ກະບໍ່ໄດ້ເດ້ນີ້ເນາະ. ມັນຕ້ອງໄດ້ຮຽນຮູ້ອີກໄດ໋ທຸກຄົນນີ້ ເຫັນບໍ່? ໝົດໄປແລ້ວ ໝົດຫຼາ ຫຼາບໍ່ ຫຼືຫຼອດ ເຂົາເອີ້ນ ຫຼອດ ຫຼອດ ໝົດຫຼອດ. ອັນນີ້ໄດ້ເອີ້ນວ່າຫຍັງອັນນີ້? ກະຊວຍ ກະຊວຍ ກະຊວຍ. ອັນນີ້ຫຼອດ ຫຼາເດ້ໂຕເລີບັດນີ້? ຫຼາກໍຢູ່ເຮືອນ. ໂອ້ ຫຼາຕ່າງຫາກ. ໂອ້ ມັນໝົດແລ້ວ ເພິ່ນກໍຊິປ່ຽນໃສ່ ພໍ່ແມ່ພີ່ນ້ອງ. ນີ້ ໂອ້ ມັນເປັນລູກລໍ້ຢູ່ໃນຫັ້ນເນາະ. ແຕ່ກີ້ກໍເຫັນແຕ່ແມ່ໃຫຍ່ແຫຼະຕຳຫູກ ພໍ່ແມ່ພີ່ນ້ອງເນາະ. ຄັນລູກຫຼານມາຊ້ອນບໍ່ໄດ້ເດ້ນີ້ ຖືກໝາກກອກພຸ້ນເດ້ນີ້ ປອກໃສ່ນັ້ນເດ້ນີ້. ເພິ່ນຢ້ານມັນຜືມັນອີ່ຫຍັງເພິ່ນນີ້ແຫຼະ. ເພິ່ນບໍ່ໄດ້ໃຫ້ລູກຫຼານມາຫຼິ້ນຄືເດ້. ແລ້ວປະມານນີ້ທຸກຄົນເນາະ. ກໍຊິມີແຕ່ແມ່ໃຫຍ່ນີ້ຕິຕຳຫູກນີ້ເນາະ. ຄືວ່າຫຼັງຄາເລີຍກໍບໍ່ຄ່ອຍເຫັນນະ ເຫັນແຕ່ແມ່ໃຫຍ່ນີ້. ນີ້ເດ້ ນັ້ນເລົ້າເຂົ້າເຮືອນໃຜ ຕິດກັນເລີຍທຸກຄົນນີ້ເນາະ ຕິດກັນ ເຮືອນຫຼັງນີ້ ຕິດເຮືອນຫຼັງນີ້ເນາະ ຕໍ່ໆກັນເລີຍ ບໍ່ໄດ້ມີຮົ້ວຄັນອີ່ຫຍັງດອກເນາະ. ກໍຢູ່ປະມານນີ້ ໄປພຸ້ນ ທາງພຸ້ນຍັງຫາບນ້ຳມາຢູ່. ຈະປະມານນີ້ເນາະ ໄປ ດຽວຍ່າງໄປເບິ່ງທຸກຄົນ. ເຮືອນຊານບ້ານຊ່ອງເພິ່ນນີ້ເນາະ ຢູ່ແບບ ເອີ້ນວ່າເລີຊຸມຊົນເນາະ ຊຸມຊົນ. ນີ້ ພຸ້ນ ທາງພຸ້ນຍັງຫາບນ້ຳຢູ່ ແຕ່ເຂດນີ້ກໍຍັງຫາບນ້ຳ. ໂອ້ ສະບາຍດີ ສະບາຍດີເນາະ. ເພິ່ນຢູ່ເຮືອນຢູ່ຊານ ພໍ່ແມ່ພີ່ນ້ອງ ຍາມຄ່ຳແລ້ວເດ້ ຕົກຄ່ຳຕົກແລງມາ. ດຽວມາບາງພາຍ່າງເລາະໄປກ່ອນເດີພີ່ນ້ອງເດີ. ຍ່າງເລາະຊົມເບິ່ງໝູ່ບ້ານໃນເຂດຊົນນະບົດເນາະ ມີຫຍັງແດ່. ພຸ້ນ ພຸ້ນນະ ຫາບນ້ຳ ຍ່າງຕະໜ້ອຍຕະໜ້ອຍໄປແຫຼະ. ຢູ່ເຂດແຖວນີ້ກະຊິເປັນຊົນເຜົ່າບຣູເດີພີ່ນ້ອງເດີ. ເພິ່ນກະຈະຕັກນ້ຳເນາະ ຕັກນ້ຳກະຄືນ້ຳເພິ່ນນະ ເພິ່ນເຮັດເປັນແທັງໄວ້ ແລ້ວກະໄປຕັກເອົາແບບນີ້ນະ ໄປຕັກເອົາແລ້ວກະຫາບເມືອເຮືອນເມືອຊານເນາະ. ນີ້ ຍ່າງໄປເບິ່ງນຳກັນທຸກຄົນ. ນີ້ ເຮັດອີ່ຫຍັງເດ້? ໂອ້ ລ້າງລົດ ກົບລົດ ລ້າງກົບລົດ. ໂອ້ ເປັດໄກ່ເພິ່ນກໍຫຼາຍເດ້ ຜູ້ຫຍັບຫຍ້າຢູ່. ໂອ້ ຄັກຫຼາຍພໍ່ແມ່ພີ່ນ້ອງ. ພໍໄດ້ແຫຍງເນາະ. ພໍໄດ້ແຫຍງ ໄປພີ່ນ້ອງ ຈະປະມານນີ້ເດີ. ອັນນີ້ກໍ ອອກໄປນີ້ກໍຈະເປັນທາງໃຫຍ່ເດີ ອອກໄປນີ້ ເດີນຕິດເດີນແຄມສານເລີຍເນາະ. ເອົ້າ ວິດີໂອໜ້າພໍ້ກັນໃໝ່ທຸກຄົນ. ໃຫ້ເບິ່ງຊ່ຳນີ້ເນາະ ເຂດຊົນນະບົດໝູ່ບ້ານ.